所以以中国为例，就我们在中国在不断地在寻找榜样，我们到底应该是学习谁？当我们认为我们应该是精英主义取向的时候，我们往往是学英国，或者是像法国，像巴黎大学、剑桥大学、牛津大学这样的一种不一样的方式。当我们考虑国民制度的建立的时候，可能我们很多时候学习美国，学习他们的公立学校的这样的一个建设的方式。当我们考虑我们要服从产业发展的时候，我们可能更多的学习德国，它的那种职业教育，它的职业教育，他不用上大学，但是他只需要上职业学校，他可能这些人才就能够充分地满足产业的发展，而且他的这些人才，他的一个素质，并不比那种普通的大学低。但是学来学去，实际上最主要的还是找到自己，我们自己真正需要培养的人才是什么？因为他们的这些发达国家，他们的这样的一个主要的动力因素是跟他自己当时的自己的国情有关系的。所以说，我们也应该更多的考虑我们自己的国情。 ແນ່ນອນວ່າການສຶກສາເນາະ ຄືຂອງຈີນ ພາຍຫຼັງທີ່ມີການປົດປ່ອຍແລ້ວເນາະ ປົດປ່ອຍແລ້ວກໍສ້າງເປັນປະເທດຈີນໃໝ່ ກໍໄດ້ໄປສຶກສາຮຽນຮູ້ວ່າ ຄັນຖ້າຂ້ອຍຢາກພັດທະນາເລື່ອງເສດຖະກິດ ສັງຄົມໃຫ້ເຂັ້ມແຂງ ຂ້ອຍກໍຕ້ອງໄປຮຽນຢູ່ບັນດາມະຫາວິທະຍາໄລ ຕົວຢ່າງຄືເຮົາເວົ້າຕະກີ້ວ່າ ມະຫາໄລອອກຟອດບໍ ແຄມບຣິດບໍ ຮຽນຈົບມາແລ້ວກໍຮັບໃຊ້ແກ່ວຽກງານການພັດທະນາເສດຖະກິດ ເພື່ອໃຫ້ທຽບທັນກັບບັນດາປະເທດເຫຼົ່ານັ້ນ. ແຕ່ແລ້ວຕາມຫຼັງມາ ກໍເຮັດໃຫ້ມັນເກີດມີບັນຫາວ່າ ເອົ້າ ຮຽນຈົບມາແລ້ວ ຕົວຢ່າງຮຽນທາງລົດໄຟ ຕົວຢ່າງວ່າຊິກັບມາໃນບ້ານຕົວເອງບໍ່ມີລົດໄຟ ແລ້ວມັນບໍ່ສອດຄ່ອງອັນນີ້ນະ ແລ້ວຈຳເປັນຕ້ອງໄດ້ມາຄົ້ນຄວ້າວ່າ ຄັນວ່າຈະຮຽນເລື່ອງວິຊາຊີບ ຂ້ອຍຈຳເປັນຕ້ອງເລືອກໄປຮຽນຢູ່ໃນເຢຍລະມັນ ເພາະເຢຍລະມັນຫັ້ນເປັນວິຊາຊີບຂັ້ນພື້ນຖານ ເຖິງວ່າບໍ່ມີເຄື່ອງຈັກ ເຮົາກໍສາມາດໃຊ້ວິທີການເທັກນິກຫັ້ນນຳໃຊ້ ເພາະວ່າເຄື່ອງຕ່າງໆ ວັດສະດຸຕ່າງໆ ຢູ່ໃນທ້ອງຖິ່ນເຮົາມີ. ເລີ່ມຈາກຈຸດນັ້ນ ແລ້ວບັດນີ້ສຶກສາໄປສຶກສາມາລະ ເລີ່ມເກີດແນວຄວາມຄິດຕົວໜຶ່ງເກີດຂຶ້ນ ກໍວ່າ ຂ້ອຍຈະເອົາຄືເຂົາມັນເປັນໄປບໍ່ໄດ້ ເພາະວ່າອັງກິດ ອາເມລິກາທີ່ເປັນປະເທດພັດທະນາແລ້ວ ເຂົາເຈົ້າກໍມີເອກະລັກສະເພາະຂອງເຂົາ ຕາມສະຖານະພາບຂອງປະເທດຂອງເຂົາ. ເຮົານີ້ຈະໄປເອົາຂອງເຂົາມາວັດເຮົານີ້ ມັນເປັນໄປບໍ່ໄດ້ເນາະ. ດັ່ງນັ້ນເຮົາຕ້ອງຊອກຫາ ຄົ້ນຫາຈຸດເດັ່ນ ກະຕຸ້ນພາຍໃນຂອງເຮົານີ້ ໄປໃຫ້ຖືກທິດທາງ ຕົວນັ້ນຫັ້ນເປັນສຳຄັນ. ດັ່ງນັ້ນຫັ້ນຈຶ່ງຫັນມາເອົາການສຶກສາຕາມສີສັນຈີນປັດຈຸບັນນີ້ ເຂົ້າມາຈຶ່ງພັດທະນາມາຮອດປັດຈຸບັນ. 像中国和老挝因为是社会主义国家，有很多的共同的因素，所以说我们也有很多可以相互借鉴的地方。我们以马克思主义作为指导，我们真的是可以有自己的关于教育它的一个理想的特点。我们相信我们能走出跟西方不一样的道路。 ທີ່ຈິງແລ້ວປະເທດຈີນກັບປະເທດລາວນີ້ມີຈຸດຄ້າຍຄືກັນອາຈານ ເປັນປະເທດເດີນຕາມເສັ້ນທາງສັງຄົມນິຍົມ. ປັດຈຸບັນນີ້ເຮົາມີຄວາມຈຳເປັນ ເພາະວ່າໃນຫັ້ນທິດສະດີລັດທິມາກ ຫຼືວ່າລັດທິສັງຄົມນິຍົມນີ້ ມັນໄດ້ເວົ້າຢູ່ໃນຫັ້ນວ່າການສຶກສາ ປັດຊະຍາການສຶກສາຕ້ອງເນັ້ນໃສ່ວັດຖຸນິຍົມສັດຈະວິພາກ. ຕົວດຽວນີ້ເຮົາຍຶດຕົວນີ້ເປັນພື້ນຖານ ສະແດງວ່າຢາກໃຫ້ຄົນມີຄວາມຮູ້ ກໍຕ້ອງເລີ່ມຈາກວ່າພູມປັນຍາຂອງທ້ອງຖິ່ນ ພູມປັນຍາຂອງບັນດາຊົນຊາດຊົນເຜົ່າຕ່າງໆນັ້ນ ເອົາມາໂຮມກັນ ໝາຍເຖິງວ່າຈຸດດີຂອງຂ້ອຍໄປບວກກັບຈຸດດີຂອງເຈົ້າ ແລ້ວຈະກາຍເປັນຈຸດດີ ເປັນທາງອອກທີ່ດີໃຫ້ແກ່ສັງຄົມຂອງພວກເຮົາໄດ້ ໂດຍທີ່ມີຫຼັກຄ້ຳປະກັນອັນໜຶ່ງທີ່ສຳຄັນກໍຄືລັດທິມາກ. 就是我们形成这样的一个观念，实际上是付出了很多沉痛的代价，经历了很多的探索，我们才知道要走自己的道路的。 ແຕ່ຈະກ້າວໄປເຖິງວ່າ ສອງທາງຕົວນີ້ ເປັນຫຍັງຕ້ອງເອົາລັດທິມາກມາເປັນພື້ນຖານ ຕົວນີ້ຫັ້ນ ເຮົາຕ້ອງໄດ້ຄົ້ນຄວ້າບໍ່ແມ່ນນ້ອຍ ຈຶ່ງສາມາດຄົ້ນເຫັນວ່າສອງທາງເຮົາຈະໄປໂດຍມີພື້ນຖານລັດທິມາກນີ້ໄດ້. 中国从原来闭关锁国、自以为很了不起的这种状态，到1840年被国门打开之后，一下子发现自己很落后的状态，它是经历了一个很大的落差。 ຕົວຢ່າງປະເທດຈີນ ໃນເມື່ອກ່ອນນັ້ນ ໂອ້ ເປັນປະເທດໜຶ່ງ ຄັນຖ້າເຮົາເບິ່ງປະຫວັດສາດ ເຮົາຈະຮູ້ວ່າປະເທດຈີນນີ້ເປັນປະເທດທີ່ເກັ່ງ ແມ່ນບໍ່? ເກັ່ງ ແລ້ວກໍອວດອົງທະນົງຕົວທີ່ສຸດໃນຕອນນັ້ນ. ແລ້ວບັດນີ້ເປັນປະເທດໜຶ່ງທີ່ປິດ ບໍ່ພົວພັນກັບພາຍນອກ ຈົນມາຮອດປີ 1840 ປະເທດຈີນເປີດປະເທດ ກ້າວເຂົ້າສູ່ການປະຕິຮູບເປີດກວ້າງສູ່ພາຍນອກ ແລ້ວເຫັນວ່າປະເທດຂອງຕົວເອງນີ້ລ້າຫຼັງກວ່າປະເທດອື່ນຫຼາຍ. ຕອນນັ້ນຈຶ່ງຮູ້ວ່າຕົວເອງນັ້ນບໍ່ເກັ່ງ ເປັນຄົນອັນທີ່ຕົກຫຼັງໝູ່ ແຕ່ກ່ອນນັ້ນຄິດວ່າຕົວເອງເກັ່ງລະ. 中国当发现自己实际上是在社会、经济、政治等方面全面落后之后，他一直是一种追求理想的教育，去希望能够照搬其他国家的一种教育模式，来实现自己的迅速的赶超和发展。 ດັ່ງນັ້ນຫັ້ນ ພາຍຫຼັງທີ່ເປີດປະເທດເນາະ ເຫັນວ່າປະເທດຕົວເອງລ້າຫຼັງແລ້ວ ກໍຄິດໄດ້ເດ ບັດນີ້ມີເກີດໃນຄວາມຄິດຂຶ້ນມາວ່າ ກູຕ້ອງໄປລອກແບບຂອງມັນ ມັນນັ້ນໄປໄດ້ດີ ລອກແບບຂອງມັນ ເອົາຂອງມັນມາເຮັດເລີຍ ກູຈຶ່ງຈະກ້າທີ່ຈະແຊງຜ່ານມັນໄດ້ ຫຼືເທົ່າທຽມກັບມັນໄດ້. 所以说，中国最早成立的一个近代的这样的一个官办学校叫京师同文馆，它就是一个试图通过翻译西方的这样的一些知识体系，来希望实现中国进步的这样一个理想的现实化的结果。 ໃນຊ່ວງໄລຍະນັ້ນເນາະ ພາຍຫຼັງທີ່ເກີດວ່າຂ້ອຍຢາກລອກແບບຫຼາຍປະເທດ ແລ້ວຂ້ອຍຈະເຮັດແນວໃດ? ຂ້ອຍຕ້ອງສົ່ງບຸກຄະລາກອນຂ້ອຍໄປເບິ່ງຂອງຫຼັກສູດຂອງເຂົາ ເຂົາເຮັດແນວໃດ ກັບມາແລ້ວກະເອົາມາແປເປັນພາສາຈີນ ແລ້ວກະດຳເນີນການຮຽນການສອນ ແລະ ເກີດມີການສຶກສາໃນໂຮງຮຽນເກີດຂຶ້ນ.